ພວກເຂົາວາງພະອົງໄວ້. ເພິ່ນຕາຍໄປໄດ້ສາມມື້ ຄືວັນອີສເຕີ ເພິ່ນໄດ້ຕັ້ງໄວ້ໃຫ້ພວກເຮົາຮັບຮູ້ເນາະວ່າ ພະອົງເປັນມາຢ່າງໃດ, ພະເຢຊູເປັນມາຢ່າງໃດ. ເພິ່ນກໍໄດ້ຄືນພະຊົນ. ໝູ່ຜູ້ທີ່ໄດ້ໄປເບິ່ງກ່ອນໝູ່ບໍ່ເຫັນ ຕົກໃຈຢ່າງໃຫຍ່ ແລ້ວກໍເລີຍ ເຂົາເຈົ້າກໍເລີຍເອີ້ນກັນມາເບິ່ງອາເມນ. ຕໍ່ພະທຳ ມີຫົວຂໍ້ການຊົງຄືນພະຊົນ. He is risen, as he said. Come see the place where the Lord lay. ພາສາລາວ ແປວ່າພະເຈົ້າຂຶ້ນສູ່ຄວາມຕາຍ ເພິ່ນກໍບໍ່ໄດ້ຕາຍ ເພິ່ນກັບຄືນມາເນາະ. ພວກນີ້ແປວ່າ ເພິ່ນວ່າ this is evidence ແປວ່າເປັນຫຼັກຖານວ່າ ເພິ່ນບໍ່ໄດ້ໄປໃສ ເພິ່ນຍັງຢູ່ນຳເຮົາຢູ່. ແປວ່າມື້ອີສເຕີນີ້ເປັນມື້ດີໃຈ ມື້ joyful proclamation of Easter ເພິ່ນວ່າ highlighting the triumph of Jesus over death. Somebody translate. ເອເມນ. ກໍເພິ່ນກໍເວົ້າວ່າ ມື້ນີ້ເປັນມື້ຊົມຊື່ນຍິນດີ ທີ່ພະເຈົ້າໄດ້ຄືນພະຊົນແລ້ວນະ ເພາະວ່າພະເຈົ້າເພິ່ນບໍ່ໄດ້ໄປໃສ ເພິ່ນຢູ່ນຳເຮົາ ເພາະວ່າເພິ່ນບໍ່ໄດ້ຕາຍ. ຂ້ານ້ອຍຊິແປໃຫ້ມັນແຈ້ງເນາະ ແບບພະເຢຊູນີ້ຕ່າງກັບພະອື່ນ ກໍຄືວ່າພະເຢຊູນີ້ຕາຍແລ້ວຄືນພະຊົນ ເພາະວ່າເພິ່ນຕາຍແທນບາບເຮົາ ແລ້ວເພິ່ນຄືນພະຊົນ ແລະ ຕາມທີ່ອັນພອນຄຳລາວເວົ້າ ລາວເວົ້າສັ້ນໆ ສັບເລິກ ເປັນຄວາມໝາຍເລິກ ຄວາມໝາຍດີເນາະ ແປວ່າພະເຈົ້າເພິ່ນຄືນພະຊົນແລ້ວ ເປັນວັນທີ່ຊົມຊື່ນຍິນດີ ເຮົາມາຊົມຊື່ນຍິນດີ ສະຫຼອງວັນຄືນພະຊົນຂອງພະເຈົ້າ ແລະກະເພິ່ນບໍ່ໄດ້ໄປໃສ ເພິ່ນຢູ່ນຳພວກເຮົາ ເພິ່ນຢູ່ກັບເຮົາ ຄືໃນພະຄຳພີຫັ້ນແຫຼະ ເພິ່ນວ່າເພິ່ນຢູ່ນຳຜູ້ທີ່ເຊື່ອຕະຫຼອດໄປເປັນນິດຫັ້ນນະເນາະ. ໂດຍ ຂອບໃຈພອນຄຳ. Thank you. Amen. ພະອົງບໍ່ໄດ້ຢູ່ທີ່ນີ້ ພະອົງເປັນຄືນມາແລ້ວ ຕາມທີ່ພະອົງໄດ້ກ່າວໄວ້. ຈົ່ງມາເບິ່ງບ່ອນທີ່ພວກເຂົາວາງຮ່າງກາຍຂອງພະອົງໄວ້. ເອເມນ. ເອເມນ. ອັນນີ້ບໍ່ໃຫ້ອັນ ຈັກຊິວ່າຈັ່ງໃດ ກໍຄືວ່າເຮົາຮູ້ແຫຼະເນາະ ຄືເຮົາມາມື້ວັນພະຫັດນີ້ ເຮົາກໍມາແບບວ່າ ມາກິນເຂົ້າມື້ສຸດທ້າຍ ສະເພາະພະອົງເພິ່ນສະຫຼອງ ເຂົ້າສາມັກຄີທຳ 12 ຄົນ ແຕ່ລະຄົນເນາະ ກໍຮ່ວມ ແລ້ວເພິ່ນກໍເວົ້າກ່ອນເຫດການທີ່ເກີດຂຶ້ນ ເພິ່ນຮູ້ລ່ວງໜ້າເນາະ. ແມ່ນ. ເພິ່ນກໍເວົ້າໄວ້ ແລ້ວບັດນີ້ຮອດມື້ວັນສຸກ ແມ່ນບໍ່? ມື້ Good Friday ກໍແມ່ນເປັນມື້ທີ່ເຂົາເພິ່ນໄປທໍລະມານເນາະ ເປັນມື້ປະເສີດເນາະ ມື້ປະເສີດກໍຄືວ່າເພິ່ນຊິໄດ້ໄປຕາຍແທນທຸກຄົນ ແລ້ວມາໄຖ່ບາບພວກເຮົາ. ແລ້ວບັດນີ້ໃຜກໍບໍ່ຮູ້ເນາະວ່າຊິເກີດເຫດການວ່າເພິ່ນຊິຄືນມາ ແຕ່ເພິ່ນຮູ້ ແລ້ວທູດສະຫວັນກໍບອກພວກຜູ້ຍິງນັ້ນວ່າ ໃຫ້ໄປເບິ່ງອຸໂມງແມ່ນບໍ່? ພວກເຈົ້າບໍ່ຕ້ອງຢ້ານ. ແລ້ວພວກຜູ້ຍິງມັນກໍເຂົ້າໄປລະ ໄປແລ້ວກໍບໍ່ເຫັນຫຍັງ ເຫັນແຕ່ຜ້າທີ່ວ່າຫໍ່ພະສົບເພິ່ນ. ມື້ວັນເສົານີ້ຕົວະເນາະ ມື້ວານນີ້ເນາະ ເພິ່ນຢູ່ອຸໂມງ ມື້ວານ. ແລ້ວເພິ່ນຄືນມາມື້ນີ້ກໍເປັນມື້ທີ່ວ່າຮັບໄຊຊະນະທຸກຄົນເນາະ ທີ່ວ່າເຊື່ອເພິ່ນ ແລ້ວກໍເປັນຄຣິສຕຽນ. ຂ້ານ້ອຍຄິດວ່າເປັນມື້ທີ່ອີສເຕີນີ້ຄວາມໝາຍກໍຄືວ່າເປັນມື້ໄຊຊະນະ ໄຊຊະນະ ແມ່ນ ມາໄຖ່ເອົາເຮົາ. ແມ່ນ. ຖ້າບໍ່ມີພະອົງຫັ້ນນະ ພວກເຮົາກໍຊິບໍ່ເປັນມະນຸດທີ່ວ່າຖືກໄຖ່ມາປານນີ້ ກໍຊິເປັນຄົນບາບ ກໍບໍ່ຮູ້ພະອົງກໍຊິບາບໜາ. ຂອບຄຸນພະເຈົ້າ. ເອເມນ. ເຂົາເຈົ້າມີເພງເດ້ Victory in Jesus ເດ້ ຄືເຮົາຮ້ອງຫັ້ນນະ ຮາເລລູຍາ. ນີ້ເດ້ ເອົາ ຄັນໃຜຊິອ່ານ ຢາກອ່ານນີ້ເດ້ ປຶ້ມກໍມີຢູ່. ເອົາຊິ ຊິອ່ານວ່ານີ້ເດ້ ເອົາ ຄັນຊິອ່ານນີ້ເດ້. ເວົ້າໝົດແລ້ວ. ບໍ່ ນີ້ ບໍ່ ຄັນຊິອ່ານໃນປຶ້ມ. ເອີ ອ່ານໃນປຶ້ມບໍ່? ໂອເຄ ໂອເຄ ຄັນວ່າຢາກອ່ານປຶ້ມແລ້ວຊິເອົາໃຫ້ ຈັບໃຫ້. ເອົາ ຊິຮັບບໍ່ອ່ານແລ້ວເນາະ. ໂອ້ ລາວບໍ່ເຫັນຮຸ່ງ. ໂອເຄ sorry, I didn't know you don't see. ພີ່ນ້ອງ ໂອເຄ ຈຳໄດ້ບໍ່ ຕອນພະເຢຊູເພິ່ນ ເຂົາເຈົ້າເອົາພະເຢຊູໄປບັນຈຸໄວ້ຢູ່ໃນອຸໂມງຫັ້ນນະ ແລ້ວຫຼັງຈາກນັ້ນມາແລ້ວ ມາຣິອາ ມັກດາລາ ຫຼືວ່າຜູ້ໃດ ສາວົກຂອງເພິ່ນນັ້ນເຂົ້າໄປຢູ່ໃນ ໄປເບິ່ງ ໄປແລ້ວເພິ່ນເຂົ້າໄປໃນແລ້ວ ສາວົກບໍ່ໄດ້ເຂົ້າ ເທວະດາເດ້ ນຸ່ງໃສ່ເຄື່ອງສີຂາວເດ້ ນັ່ງຢູ່ເທິງອັນ ເຂົາເຈົ້າມາໄປ ແລ້ວກໍວ່າມາເບິ່ງ ມາຫາພະເຢຊູນີ້ແຫຼະ ມາເອົານ້ຳຫອມຫຍັງ ບູຊາເພິ່ນບໍ່ ໃສ່ສິ້ນເພິ່ນວ່າ ແລ້ວເທວະດາອົງນັ້ນໄດ້ເວົ້າຈັ່ງໃດ ວ່າເພິ່ນບໍ່ໄດ້ຢູ່ນີ້ແຫຼະ. ຄືພະເຢຊູເພິ່ນຕັດໄວ້ແລ້ວ ເຮົາຈະພົບກັບເຈົ້າຢູ່ບ່ອນຫັ້ນບ່ອນນີ້ ເພາະວ່າການພົບມັນກໍມີຫຼາຍບ່ອນເນາະ ທີ່ເຂົາບໍ່ຈື່ຈຳວ່າ ໝາຍຄວາມວ່າພະເຢຊູໄດ້ຄືນມາແລ້ວ. ດັ່ງນັ້ນແລ້ວ ບົດຮຽນນີ້ກໍ ຫຼືວ່າພະຄຳພີນີ້ເປັນສິ່ງທີ່ດີທີ່ສຸດ ສອນໃຫ້ພວກເຮົາຮູ້ວ່າ ຢູ່ໃນໂລກນີ້ບໍ່ມີບ່ອນໃດ ມີແຕ່ພະເຢຊູອົງດຽວ. ທັງສະຫວັນ ແຜ່ນດິນໂລກ ແລະ ໃຕ້ພື້ນແຜ່ນດິນໂລກເປັນຂອງພະອົງໝົດ. ຖ້າເຮົາເຊື່ອ ແລະ ວາງໃຈຢູ່ໃນພະເຈົ້າ ເຮົາກໍຈະໄດ້ໄປຢູ່ນຳພະເຈົ້າ. ເອແມນ. ເທົ່ານັ້ນແຫຼະ. ຂອບຄຸນພະເຈົ້າ. ຂອບໃຈນະ ວະຊີ ຂອບໃຈ. ໃຜຊິເວົ້າຕໍ່? ປະທັບຢູ່ທີ່ນີ້ເພາະຊົງຖືກ ເອົາໃຫ້ຟັງບາດແດ່. ພະອົງບໍ່ປະທັບຢູ່ທີ່ນີ້ ເພາະຖືກຊົງບັນດານໃຫ້ເປັນຄືນມາຕາມທີ່ພະອົງຊົງກ່າວແລ້ວ. ຈົ່ງມາເບິ່ງບ່ອນທີ່ພະອົງໄດ້ບັນທົມຢູ່ນັ້ນ. ເອົາເປັນວິຂໍ້ນີ້ກໍໝາຍຄວາມວ່າພະອົງນັ້ນ ຖ້າວ່າຜູ້ໃດຖາມວ່າພະເຈົ້າມີແທ້ບໍ່ ເປັນຈັ່ງຊັ້ນນະ ເຮົາຕ້ອງມາຍົກເອົາເບິ່ງຂໍ້ພະວີໂຕນີ້ວ່າ ພະເຈົ້າຍັງມີຊີວິດຢູ່. ເອແມນ. ຂອບຄຸນພະເຈົ້າ. ເພິ່ນບໍ່ໄດ້ໄປໃສ. ແມ່ນ. ໃນຂໍ້ນີ້ຄັນເຂົາຖາມແລ້ວ ແມ່ນລະ ໃຫ້ເຮົາຄິດຫັ້ນນະ ພະເຈົ້າມີຊີວິດ ຍັງມີຊີວິດຢູ່. ພະເຈົ້າເປັນພະເຈົ້າທ່ຽງແທ້. ຂອບຄຸນພະເຈົ້າ. ຢູ່ນຳເຮົາ ຢູ່ໃນໃຈເຮົາຜູ້ຊິເຊື່ອເນາະ. ເນາະ ຕະຫຼອດ. ແມ່ນ ເອແມນ. ຂອບໃຈອ້າຍໂມເຊ. ເອແມນ. ໂອເຄເນາະ ໃນຂໍ້ພະຄຳພີໂຕນີ້ເນາະ ທີ່ວ່າເພິ່ນວ່າພະເຈົ້າ ພະເຢຊູບໍ່ໄດ້ຢູ່ໃນອຸໂມງຫັ້ນແລ້ວ ພະເຢຊູໄດ້ຟື້ນຄືນຊີວິດ. ອຸໂມງບໍ່ມີຫຍັງແລ້ວ ວ່າງເປົ່າເນາະ ກໍຄືວ່າພະເຢຊູໄດ້ສິ້ນພະຊົນເນາະ ໄດ້ຖືກທໍລະມານຈົນວ່າຕາຍ ເພາະໄຖ່ຄວາມຜິດບາບຂອງເຮົາທັງຫຼາຍເນາະ ເພື່ອໄຖ່ຄວາມຜິດບາບຂອງເຮົາທັງຫຼາຍ. ບໍ່ມີແມ່ນຫຍັງຊິໄຖ່ໄດ້ນອກຈາກຊີວິດເທົ່ານັ້ນເນາະ. ພະເຢຊູເພິ່ນຈຶ່ງຍອມລົງມາເປັນມະນຸດເພື່ອໄຖ່ບາບຂອງເຮົາ ເພື່ອຍອມຕາຍໄຖ່ບາບຂອງເຮົາ. ແລະເພິ່ນ ຂ້ານ້ອຍຊິອ່ານຂໍ້ອັນ ໂຕທີ່ວ່າ ອັນ ໂຍຮັນບົດທີ 20 ເນາະ ພະເຢຊູຖາມ ອັນ ໂຍຮັນບົດທີ 20 ຂໍ້ທີ 15 15 ຫຼື 19 15 ເນາະ ເພິ່ນວ່າພະເຢຊູຊົງຖາມນາງວ່າ ເຈົ້າຮ້ອງໄຫ້ເຮັດຫຍັງ? ເຈົ້າຊອກຫາຜູ້ໃດ? ນາງຄິດວ່າແມ່ນຄົນເຝົ້າສວນ ຈຶ່ງຕອບວ່າ ນາຍເອີຍ ຖ້າແມ່ນທ່ານໄດ້ເອົາສົບເພິ່ນໄປ ຂໍບອກໃຫ້ຂ້ານ້ອຍວ່າທ່ານເອົາໄປວາງໄວ້ໃສ. ເພິ່ນນຶກວ່າແມ່ນຄົນມາລັກເອົາໄປເນາະ ນາງມາຣິອາຫັ້ນນະ. ແລ້ວພະເຢຊູຖາມວ່າ ເຈົ້າຊອກຫາຜູ້ໃດ? ພໍ່ແມ່ພີ່ນ້ອງ ເຮົາບໍ່ຕ້ອງຊອກຫາອີກຕໍ່ໄປ ເຮົາຮູ້ ເຮົາເຫັນແລ້ວ ເຮົາພົບແລ້ວວ່າພະເຢຊູເປັນພະຜູ້ຊ່ອຍເຮົາ ເປັນພະຜູ້ທີ່ຈະພາເຮົາໄປສະຫວັນ ພໍ່ແມ່ພີ່ນ້ອງ. ເປັນພະເຈົ້າທີ່ຊົງມີຊີວິດຢູ່. ພະເຈົ້າອົງອື່ນໃນໂລກບໍ່ມີ ບໍ່ມີພະເຈົ້າໃດມີຊີວິດຢູ່. ພະເຈົ້າ ແລ້ວກໍບໍ່ມີພະຄຳພີຂຽນໄວ້ ມີແຕ່ພະເຢຊູ ແລ້ວກໍບໍ່ມີພະເຈົ້າຜູ້ໃດວ່າເຮົາເປັນເຈົ້າຂອງສະຫວັນ ເຮົານີ້ແຫຼະຊິພາເຈົ້າໄປສະຫວັນ. ບໍ່ມີພະເຈົ້າໃດເວົ້າຈັກຄົນເນາະ ຢູ່ໃນໂລກ ມີແຕ່ພະເຢຊູເທົ່ານັ້ນ. ເອແມນ. ວ່າເຮົາເປັນເຈົ້າຂອງສະຫວັນ ເຮົາມາແຕ່ສະຫວັນ ແລະເຮົາເປັນທາງດຽວທີ່ຈະພາເຈົ້າໄປສະຫວັນ. ເພິ່ນໄດ້ປະກາດ ໄວ້ຮຽບຮ້ອຍເນາະ ແບບວ່າມີກາລັນຕີ ກາລັນຕີເນາະ ບອກໄວ້ໝົດ. ຄັນຊິວ່າ ຂ້ານ້ອຍກໍຮູ້ແຕ່ທາງພຸດເນາະ ກໍເຄີຍບວດ. ທາງພຸດກໍບໍ່ໄດ້ເວົ້າວ່າ ອັນນ່າ ພະເຈົ້າບໍ່ໄດ້ວ່າເນາະ ອັນນ່າ ບໍ່ໄດ້ວ່າເຮົາເປັນເຈົ້າຂອງສະຫວັນເດີ ເຮົາຊິພາເຈົ້າໄປສະຫວັນເນາະ. ມີແຕ່ບອກວ່າໃຫ້ເຮົາຖ້າພະສີອະລິຍະເມດໄຕຊິມາໂຜດ. ພະສີອະລິຍະເມດໄຕຫັ້ນແຫຼະ ກໍຄືພະເຢຊູ. ເອແມນ. ເພາະວ່າສີອະລິຍະເມດໄຕ ເພາະວ່າມີຄວາມເມດຕາຢ່າງມະຫາສານຫຼວງຫຼາຍ. ອາແມນ. ມີຄວາມຮັກຫຼວງຫຼາຍ ກໍແມ່ນພະເຢຊູ ພະເຢຊູເທົ່ານັ້ນທີ່ມີຄວາມຮັກ ທີ່ມີຄວາມເມດຕາຫຼາຍທີ່ສຸດ. ເພາະສະນັ້ນ ທາງພຸດເພິ່ນກໍບອກໃຫ້ເຮົາ ຮົາໄດ້ລໍຖ້າພະເຢຊູເນາະ ວ່າພະເຢຊູຊິມາໂຜດ ແຕ່ເພິ່ນບໍ່ຮູ້ພະເຢຊູມາແລ້ວ ມາໂຜດແລ້ວ ບັດນີ້ຊິກັບມາຕັດສິນເນາະ ບໍ່ແມ່ນມາໂຜດ. ເພາະສະນັ້ນໃຫ້ເຮົາຮູ້ເນາະວ່າພະເຢຊູໄດ້ເປັນຄືນຊີວິດມາເພື່ອໄຖ່ບາບຂອງເຮົາ. ພະເຢຊູໄດ້ສິ້ນພະຊົນເພື່ອໄຖ່ບາບ ແລ້ວກໍເປັນຄືນຊີວິດ ແລ້ວກໍສະເດັດຄືນສູ່ສະຫວັນ. ຂໍໃຫ້ເຮົາແຕ່ວາງໃຈເຊື່ອໃນພະອົງເທົ່ານັ້ນເນາະ ໃຫ້ເຮົາແຕ່ວາງໃຈເຊື່ອໃນພະອົງພຽງພະອົງດຽວ ແລ້ວເຮົາກໍຈະໄດ້ໄປຢູ່ກັບພະອົງໃນສະຫວັນ. ເພາະສະນັ້ນມື້ນີ້ເພິ່ນຈຶ່ງສະເຫຼີມສະຫຼອງໃນວັນທີ່ພະເຢຊູຊົງຄືນພະຊົນໃນ 2000 ກວ່າປີກ່ອນເນາະ ທີ່ມັນເປັນເນາະ ເປັນມາ ບໍ່ແມ່ນນິທານເນາະ ແຕ່ວ່າເປັນເລື່ອງຈິງ ຄວາມຈິງ ທີ່ເກີດຂຶ້ນໃນໂລກຂອງເຮົາເນາະ ບໍ່ແມ່ນວ່ານິທານແບບຜູ້ເຖົ້າຜູ້ແກ່ເລົ່າໃຫ້ເຮົາຟັງ ນິທານທ້າວສີສຸທົນບໍ ທ້າວອີ່ຫຍັງ ບໍ່ແມ່ນນິທານອັນນີ້ເນາະ ແຕ່ແມ່ນແທ້ໃນພະຄຳພີ ພະຄຳພີຂຽນຂຶ້ນມາ ພະຄຳພີຢັ້ງຢືນ ເລື່ອງຈິງໝົດເນາະ ແມ່ນແຕ່ຄວາມຈິງໝົດ. ພະເຈົ້າ ຂ້ານ້ອຍເຄີຍເວົ້າຫຼາຍເທື່ອແລ້ວ ພະເຈົ້າບໍ່ຕົວະ ພະເຈົ້າເວົ້າແຕ່ຄວາມຈິງເນາະ ມີແຕ່ມານເທົ່ານັ້ນທີ່ມາຫຼອກ ມາຂ້າ ມາເອົາຊີວິດຂອງເຮົາເນາະ ແຕ່ພະເຈົ້າເວົ້າຄວາມຈິງ ແຕ່ເລື່ອງນີ້ເປັນ ເພິ່ນມາໃຫ້ເຮົາມີຊີວິດເດ້ ພະເຢຊູ ທີ່ຄົນແຕ່ງຂຶ້ນມາເນາະ. ເພາະສະນັ້ນແລ້ວ ພະເຢຊູຊົງຄືນຊີວິດເຮົາ ທີ່ຢູ່ກັບພະອົງ ເຮົາກໍຈະມີຊີວິດອັນຕະຫຼອດໄປເປັນນິດຄືກັນເນາະ. ເອເມນ ເອເມນ ເອເມນ. ໝົດ ຈົບ. ຜູ້ໃດມີຄຳຖາມ ຫຼືວ່າມີແນວເພີ່ມເຕີມບໍ່? ຄັນບໍ່ມີ ເຮົາກໍອະທິຖານປິດ. ໂອເຄເນາະ ເຮົາຈະອະທິຖານປິດ ແລ້ວກໍກັບບ້ານເນາະ. ຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ ຂອບພະຄຸນພະອົງສຳລັບຄຳສອນຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້. ຂໍໃຫ້ພວກຂ້ານ້ອຍໄດ້ຮູ້ວ່າພະອົງໄດ້ລົງມາ ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ເພາະຍ້ອນວ່າຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ, ພະອົງຈຶ່ງຍອມສະຫຼະພະຊົນຂອງພະອົງເອງ ເພື່ອໄຖ່ບາບຂອງພວກຂ້ານ້ອຍທຸກໆຄົນ. ບໍ່ວ່າບາບຈະເລັກຈະນ້ອຍ ຫຼືຈະໃຫຍ່ຈະຫຼວງສ່ຳໃດ ກໍພະອົງຊົງໄຖ່ໄດ້ໝົດ. ຂໍແຕ່ເຮົາຈົ່ງວາງໃຈເຊື່ອໃນພະອົງນັ້ນ. ຂອບພະຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ແລະ ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ເລີກລາກັນກັບສູ່ບ້ານເຮືອນໃຜລາວ. ຂໍພະອົງຊົງສະຖິດນຳໜ້ານຳພາ ໃຫ້ພວກຂ້ານ້ອຍໄດ້ເດີນທາງດ້ວຍຄວາມຕະຫຼອດປອດໄພ. ແລະ ມື້ຕໍ່ໆໄປພວກຂ້ານ້ອຍຈະເຮັດວຽກເຮັດງານສິ່ງໃດກໍດີ ກໍຂໍພະອົງຊົງສະຖິດຢູ່ນຳ ໃຫ້ພວກຂ້ານ້ອຍໄດ້ເຮັດທຸກຢ່າງໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງ ໃຫ້ພວກຂ້ານ້ອຍໄດ້ກັບມານະມັດສະການພະອົງອີກໃນອາທິດຕໍ່ໆໄປ. ພວກຂ້ານ້ອຍຮັກພະອົງ ແລະ ມອບທຸກສິ່ງໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. Amen. Jesus Christ is the Lord. Happy Easter ເດີ ສຸກສັນວັນຄືນພະຊົນ.